ຢ່າເກັ່ງຕ້ອງຕີ. ກ່ອນອື່ນໝົດກໍຂໍຮັກແພງມິດຮັກແຟນຢູທູບທຸກໆຄົນເນາະ. ຂອບໃຈເທື່ອໜຶ່ງທີ່ໃຫ້ການຕິດຕາມຄລິບທີ່ຜ່ານມາ. ມື້ນີ້ເຮົາກໍມາຮຽນ ຊິມາຮຽນ ເລີ່ມຕົ້ນຮຽນຕີກອບນຳກັນເນາະ. ທີ່ຜ່ານໆມາເຮົາຄິດວ່າຕີກອບ ການຫຼິ້ນກິລາກອບນີ້ ມັນຈະມີແຕ່ພວກທີ່ວ່າມີເງິນເນາະ ມີເງິນ ຫຼືວ່າມີ ທີ່ສາມາດຈະຕີໄດ້, ແຕ່ເຮົາມາເບິ່ງແລ້ວກະ ຄົນທຳມະດາສາມັນໄທເຮົານີ້ກໍສາມາດຕີໄດ້ຄືກັນເນາະ. ບັນຫາວ່າເຮົາຈະເອົາມາໃຊ້ໝູນໃຊ້ແບບໃດທີ່ໃຫ້ເຮົານີ້ enjoy yourself. ແປວ່າກອບເປັນກິລາປະເພດໜຶ່ງທີ່ທຸກຄົນສາມາດຫຼິ້ນໄດ້. ເດັກນ້ອຍກໍຕີໄດ້ເນາະ, ສ່ວນຫຼາຍກໍຄືໂປຣເຂົາ ລູກເຂົາໂປຣເຂົາກໍ ທີ່ວ່າເຂົາ turn in pro ເຂົາກໍຕີມາແຕ່ນ້ອຍໆ ເລີ່ມຕົ້ນມາແຕ່ນ້ອຍໆ ນ້ອຍເທົ່າໃດແຮ່ງດີ. ແຕ່ວ່າອັນນີ້ເຮົາກໍອາຍຸແກ່ແລ້ວເນາະ ເຮົາກໍມາເລີ່ມແຕ່ຮຽນກັນໃໝ່ ຮຽນຕີກັນໃໝ່ວ່າເທາະໄປ. ແລ້ວກໍຈັ່ງຊັ້ນລະ ການກິລາກໍຄືເວົ້າແຫຼະ ມັນປະເພດກິລາກອບກໍເປັນທຸກຄົນ ກໍເຮົາກໍສາມາດຕີໄດ້ ເດັກນ້ອຍກໍຕີໄດ້ ຜູ້ໃຫຍ່ກໍຕີໄດ້ ຜູ້ເຖົ້າກໍຕີໄດ້ ຜູ້ຍິງກໍຕີໄດ້ເນາະ. ຫຼືວ່າເຮົາມາເບິ່ງແລ້ວວ່າພວກແຮນດີແຄັບກໍສາມາດຕີໄດ້ ເພາະວ່າການຕີກອບນັ້ນບໍ່ໄດ້ໃຊ້ ອັນນ່າ ເຫື່ອແຮງເໝືອນກິລາປະເພດອື່ນໆຫັ້ນນະ. ແຕ່ວ່າຕີກອບນີ້ເຈົ້າສາມາດຕີຄົນດຽວໄດ້ ຊ້ອມຄົນດຽວໄດ້ ແລ້ວກໍອອກເດີນຄົນດຽວໄດ້ອີກເນາະ. ແຕ່ບັນຫາເຮົາຕ້ອງມາ ເພາະກອບມັນຕີຍາກ ຈັ່ງຊັ້ນລະເຮົາກໍມາຮຽນກັນ. ເພິ່ນເວົ້າວ່າຕີກອບນີ້ມັນເປັນການບັງຄັບຮ່າງກາຍຂອງເຮົາເນາະ. ກອບນີ້ມັນມີເຕັກນິກຫຼາຍກວ່າກິລາປະເພດອື່ນເນາະ. ຖ້າວ່າເຮົາບໍ່ຮຽນເບສິກຂອງມັນຫັ້ນນະ ເຮົາຈະບໍ່ສາມາດຕີໄດ້. ເຈົ້າກໍໄດ້ຢູ່ ເຈົ້າໄປ ເຈົ້າກໍໄປຕີແບບວ່າ ໂອເຄ ເຂົ້າໄປຍ່າງ ຍ່າງເຂົ້າໄປກໍຕີໂລດ ຕີໂລດ ມັນກໍໄດ້ ມັນກໍໄປຢູ່. ແຕ່ຖ້າວ່າເຮົາຕີໄປດົນຫັ້ນນະ ມັນຈະບໍ່ມີຄວາມກ້າວໜ້າເນາະ. ດັ່ງຊັ້ນລະ ມື້ນີ້ເຮົາຄ່ອຍມາຮຽນຮູ້ນຳກັນ ແລ້ວກໍຮຽນໄປພ້ອມໆກັນເນາະ ເລື່ອງການເບສິກຂອງການຕີກອບມີແນວໃດແດ່. ຕົ້ນໆທຳອິດເຮົາກໍຕ້ອງຮູ້ຈັກການຢືນຊະກ່ອນ. ການຢືນ ຢືນນີ້ກໍມີສີ່ຈັງຫວະນຳກັນເນາະ ສີ່ຈັງຫວະນຳກັນ. ສີ່ຈັງຫວະແບບໃດ? ແບບທີໜຶ່ງ ເຮົາຢືນຕົງໆກ່ອນເນາະ ເຮົາກໍເປີດຕີນຂອງເຮົານີ້ນະ open your feet ກໍປະມານຢູ່ shoulder ລົງໄປນີ້ແຫຼະ ຢູ່ເນາະ ຟຸດຂອງເຮົານີ້. ໂຕນີ້ກໍໃຫ້ມັນ parallel ກັນເນາະ ໃຫ້ມັນໄປຊື່ໄປພຸ້ນ ຄືວ່າເຮົາເບິ່ງ ເຮົາກໍໃຫ້ມັນຊື່ໄປພຸ້ນຫັ້ນນະ ໃຫ້ມັນຊື່ໄປ ຊື່ໄປພຸ້ນ ໄປພຸ້ນເນາະ ໃຫ້ມັນຕີນນັ້ນມັນຊື່ກັນ. ແລ້ວກໍຢືນໃຫ້ຕີນນັ້ນມັນຊື່ຮຽບຮ້ອຍ. ຫຼັງຈາກຕີນເຮົາຊື່ແລ້ວ ເຮົາກໍ ເຮົາຢືນຕົງຊະກ່ອນເນາະ ເຮົາກໍເນີ້ງໄປ ເນີ້ງໄປໜ້າປະມານ 30 ອົງສາ 30 degree ເນາະ. ເຮົາກໍຢູ່ຂະໜາດນີ້ແຫຼະ ເຮົາເບິ່ງທາງຫຼັງເນາະ ເຮົາມາເບິ່ງທາງຫຼັງວ່າມັນໄປຂະໜາດໃດເນາະ ຂະໜາດນີ້ແຫຼະ. ບໍ່ແມ່ນເຮົາໄປເຮົານຶກປັບໂລດເນາະ ເຮົາໄປຢືນຊະກ່ອນ forward ໄປໜ້ອຍໜຶ່ງເນາະ. ແລ້ວເຮົາຫຼັງຈາກ forward ໄປຂະໜາດນັ້ນ ແລ້ວເຮົາກໍ ໂອເຄ forward ໄປຮຽບຮ້ອຍ ເຮົາກໍເອົາແຂນລົງບາດນັ້ນ ແຂນລົງ ຫົວເຂົ່ານີ້ໄປໜ້ອຍໜຶ່ງ ຫົວເຂົ່ານີ້ ຫົວເຂົ່ານີ້ເນີ້ງ ຫົວເຂົ່າໂຍດລົງໜ້ອຍໜຶ່ງຫັ້ນນະ knees down a little bit ເນາະ. ແລ້ວກໍເຮົາສາມາດແກວ່ງແຂນໄປມາໄດ້ up down back forward back back and forth back forth back forth ເນາະ. ເຮົາມາເບິ່ງທາງຂ້າງ ຫຼັງຈາກເຮົາຢືນຕົງໆແລ້ວເນາະ ຢືນຕົງໆ ຢືນຕົງໆ ແລ້ວເຮົາກໍເອົາຕີນລົງແລ້ວ ເຮົາກໍ forward ໄປ forward ໄປປະມານ 30 degree. ເຮົາ forward ໄປ ເຮົາບໍ່ເຮັດກົ້ມລົງຈັ່ງຊີ້ເດ້ ຫຼືວ່າບໍ່ເຮັດຈັ່ງຊີ້ ເຮົາບໍ່ກົ້ມ ເຮົາເຮັດແບບວ່າ ໂຕຂອງເຮົານະ forward ໄປເນາະ. ຫຼັງຈາກນັ້ນເຮົາກໍແຂນລົງ ແຂນລົງທຳມະດາ ແລ້ວກໍ knees down a little bit ມັນຈະເປັນແບບນີ້ເນາະ. ຈັ່ງຊັ້ນລະເຮົາຄ່ອຍສາມາດທີ່ວ່າ back up down up down ໂອເຄ ໜຶ່ງ ຢືນຕົງ ປະມານຟຸດ ປະມານ shoulder ເນາະ. ສອງ ກົ້ມລົງໄປໜ້ອຍໜຶ່ງ ແຂນລົງ. ສາມ knees down ເນາະ. ເຮົາຈະເຮັດຈັ່ງຊີ້ກໍໄດ້. ເນາະ ຈາກເຮົາກໍຮຽນແກວ່ງຫຼິ້ນ ແກວ່ງແຂນເຮົາຫຼິ້ນ ແກວ່ງແຂນເຮົາຫຼິ້ນເນາະ. ຫຼັງຈາກເຮົາຮູ້ຈັກເບສິກຂອງການ stand ການຢືນ address ແລ້ວ ບັດນີ້ set up ຮຽບຮ້ອຍແລ້ວ ບັດນີ້ເຮົາຊິມາຮຽນເລື່ອງການ grip ການຈັບໄມ້ຫັ້ນນະ ຈັບໄມ້ແບບໃດໃຫ້ມີຫຼັກການຈັບໄມ້ເນາະ. ບໍ່ແມ່ນເຮົາເຂົ້າໄປຈັບແລ້ວມັນຈະບໍ່ໄດ້. ບັດນີ້ເຮົາມາເບິ່ງຫຼັກການຈັບໄມ້ຂອງເຮົາຈະເຮັດແບບໃດເນາະ. ໜຶ່ງ ເຮົາຈັບຂຶ້ນມາໂລດ ຈັບຂຶ້ນມາຊື່ໆຂອງເຮົາ ເຮົາບໍ່ຂວ້ຳໜ້າໄມ້ ເຮົາບໍ່ເປີດໜ້າໄມ້ເນາະ ເຮົາເອົາຂຶ້ນມາຊື່ໆນີ້ແຫຼະ ຈັບຕົງໆ. ຫຼັງຈາກເຮົາຢືນຕົງຮຽບຮ້ອຍແລ້ວເນາະ forward ໄປຮຽບຮ້ອຍ ຫົວເຂົ່າລົງໜ້ອຍໜຶ່ງ ແລ້ວເຮົາກໍຈັບຂຶ້ນມາ ຈັບຂຶ້ນມືຊື່ໆຂອງເຮົານີ້ ແລ້ວເຮົາຈະມາວາງລົງ ວາງລົງໂຕນີ້ນີ້. ຫຼັກການຈັບໄມ້ນີ້ ເຮົາຈະເອົາລົງແບບນີ້ ເອົາລົງແບບນີ້ ເຮົາຈະເອົາລົງມາໃສ່ນີ້ ເອົາແຕ່ສາມນິ້ວນີ້ເດີ. ອັນນີ້ເຮົາບໍ່ຈ້ຳ ບໍ່ຕ້ອງເອົາຈ້ຳກໍໄດ້ ໂຕນີ້ເຂົາເອີ້ນປະມານ ອັນນີ້ບັດມັນ ເຮົາບໍ່ຕ້ອງເອົາຈ້ຳເນາະ ຂະໜາດເຫຼືອໄວ້ຂະໜາດ 2 ນິ້ວ ນິ້ວໜຶ່ງ ຫຼື 2 ນິ້ວ ໂອເຄ. ເຮົາຈັບແຕ່ສາມນິ້ວນີ້ເດີ ນີ້ສາມນິ້ວນີ້ ເຮົາຈັບແຕ່ສາມນິ້ວ ເອົາລົງມາໃສ່ສາມນິ້ວນີ້ ປຶບ ນິ້ວນີ້ບໍ່ຕ້ອງຈັບ ກ້ອຍ ນາງ ກາງ ຊີ້ບໍ່ຈັບ ໂປ້ກໍບໍ່ຈັບເນາະ. ເຮົາຈະເຮັດໄວ້ຈັ່ງຊີ້ ແລ້ວເຮົາຈະມາເອົາໂຕນີ້ປົກໄປຊື່ໆ ໂຕນີ້ປົກໄປຊື່ໆ ແລ້ວໂຕນີ້ກໍປົກ. ອັນນີ້ເຮົາເຮັດແບບງ່າຍໆເນາະ ຈັບແບບງ່າຍໆ ຈັບແລ້ວກໍເຮົາກໍຢືນ ຢືນປຶບ forward ຢືນປຶບ forward ຫົວເຂົ່າລົງ ຂຶ້ນເນາະ. ເຮົາຈະຕີແບບນີ້ຊະກ່ອນ ໂອເຄ ເຮົາຈະຕີເບົາໆນີ້ນະ ຕີຄ່ອຍໆນີ້ຊະກ່ອນ ໂອເຄ. ແລ້ວຫຼັກການຈັບ grip ນີ້ຈະມີສາມເຕັກນິກເນາະ. ເຕັກນິກທີໜຶ່ງ ເຂົາເຈົ້າຈະເອີ້ນວ່າ interlock. Interlock ເຮົາໝາຍຄວາມວ່າເຮົາຈັບ ໂອເຄ ມາຈັບຮຽບຮ້ອຍ ໃສ່ນີ້ເນາະ ໃສ່ລົງໄປຈັ່ງຊີ້ ນີ້ໃຫ້ມັນຢູ່ຊື່ໆຈັ່ງຊີ້ນີ້ ປຶບ ນິ້ວກ້ອຍນີ້ຈະກັບນິ້ວຊີ້ ນິ້ວກ້ອຍຂວາຈະມາເກາະກັບນິ້ວຊີ້ຂອງເບື້ອງຊ້າຍເນາະ. ແລ້ວເຮົາກໍເຮັດຈັ່ງຊີ້ ສອງນິ້ວນີ້ຈັບ ອັນນິ້ວນີ້ກໍປົກໄປ. ພະຍາຍາມໃຫ້ໄມ້ນີ້ມັນຢູ່ທາງກາງເດີ. ອັນນີ້ກໍປົກໄປທີ່ ແລ້ວກໍອັນນີ້ປົກໄປ ອັນນີ້ກໍປົກໄປຈັ່ງຊີ້ເນາະ ປົກໄປຈັ່ງຊີ້. ໂອເຄ ນີ້ປົກໄປຈັ່ງຊີ້ເນາະ. ເຮົາກໍສະວິງລອງເບິ່ງ ແກວ່ງລອງເບິ່ງວ່າມັນໂອເຄບໍ່ເນາະ. ອັນນີ້ເຂົາເອີ້ນ interlock ໂຕທີໜຶ່ງ. ໂຕທີສອງມາເຂົາເອີ້ນ overlap. Overlap ກໍຈັບຄືກັນນີ້ແຫຼະ ປຶບ ມາ ປຶບ ອັນນີ້ກໍປົກໄປເນາະ ອັນນີ້ກໍປົກໄວ້ທຳມະດາ ແລ້ວໂຕນີ້ປົກໄປໂລດ. ໂອເຄ ໂຕນີ້ກໍໂຕທີສອງ ສອງນິ້ວນີ້ແຫຼະ ຄືເກົ່າ. ນີ້ເຂົາເຈົ້າເອີ້ນ overlap ເນາະ ເພາະວ່າໂຕນີ້ມັນ overlap ທຳມະດານີ້ນະ overlap ໄປທຳມະດາ. ນີ້ກໍ overlap ເນາະ. ແລ້ວໂຕທີສາມແມ່ນ baseball. Baseball ກໍຈັບຄືກັນ ຄືເກົ່ານີ້ ໄປຈັ່ງຊີ້ ແລ້ວເຮົາກໍເອົາໂຕນີ້ມາປົກໄວ້ຈັ່ງຊີ້ເລີຍ. ອັນນີ້ເປັນ baseball ເຂົາເອີ້ນ baseball grip ເນາະ. ບັດນີ້ເຮົາມາເບິ່ງຫຼັກການຂຶ້ນໄມ້ເນາະ. ສົມມຸດເຮົາ grip ຮຽບຮ້ອຍແລ້ວ open ຫຍັງຮຽບຮ້ອຍແລ້ວ ເຮົາຈະຂຶ້ນໄປຂະໜາດນີ້ ເອົາຂະໜາດນີ້ສາກ່ອນເນາະ. ໃຫ້ແຂນເຮົານີ້ຢູ່ກັບພື້ນນີ້ສາກ່ອນເນາະ. ຫຼັກການ ຂຶ້ນນີ້ເນາະ ເຮົາກໍຂຶ້ນຂະໜາດນີ້ ແລ້ວເຮົາຄ່ອຍເທີນ ເຮົາຄ່ອຍເທີນເນາະ ເຮົາຄ່ອຍເທີນໃສ່ ບໍ່ແມ່ນເຮົາຕີເດ້. ເລື່ອງການຕີກອບບໍ່ແມ່ນການຕີເນາະ ການ turn your body into the ball ເຮົາຕ້ອງຂຶ້ນໄປ. ສ່ວນຫຼາຍມືໃໝ່ມັນຈະໃຊ້ການຕີເນາະ ການຕີນີ້ບໍ່ແມ່ນການຕີທີ່ວ່າເຮົາຕີແບບນີ້ ບໍ່ແມ່ນວ່າເຮົາເຂົ້າມາແລ້ວເຮົາຈະຕີມັນແບບນີ້ ບໍ່ ເຮົາຕ້ອງຂຶ້ນໄປຮຽບຮ້ອຍແລ້ວ ເຮົາຕ້ອງເທີນ ເຮົາຕ້ອງເທີນ turn to the ball ເຮົາຕ້ອງ turn to the ball ນະ ບໍ່ແມ່ນເຮົາຕີບານ ເຮົາຂຶ້ນໄປປຸບ turn turn to the ball ນະ. ຫຼັກການຂຶ້ນໄປ ໜຶ່ງ ສອງ ສາມ ເນາະ ນີ້ເຂົາເອີ້ນ L to L ນີ້ຄືອັນ L ເນາະ ອັນນີ້ L ລົງມາ finish ກໍ L ອາໄສວ່າ L to L ເນາະ L to L ເຮົາເທີນຊະກ່ອນ ເຮົາຮຽນເທີນຊະກ່ອນ. ເອົາໄປສ່ຳນີ້ຊະກ່ອນເນາະ ບັດແລ້ວເຮົາຄ່ອຍມາເຂົ້າເລິກໄປອີກວ່າເຮົາຈະເຮັດແບບໃດໃຫ້ມັນຕີຖືກລູກດີໆຫັ້ນນະ. ເຮົາຍັງບໍ່ທັນເຖິງຂະໜາດນັ້ນເທື່ອເນາະ ເອົາຂະໜາດນີ້ຊະກ່ອນ. ມື້ນີ້ເຮົາມາເບິ່ງວ່າການຂຶ້ນໄມ້ຫັ້ນນະ ສຳລັບເຮົາຢືນຮຽບຮ້ອຍແລ້ວເນາະ ກົ້ມລົງຫົວເຂົ່າໄປແລ້ວ ບັດນີ້ການຂຶ້ນໄມ້ ບັດນີ້ສ່ວນຫຼາຍນັກກອບນີ້ຈະໄປເອນໂຕໄປນຳເນາະ ເວລາຂຶ້ນໄມ້ແບັກສະວິງຫັ້ນນະ. ອັນນີ້ເຮົາບໍ່ເອນໂຕເດີ ເຮົາປ່ອຍ ເຮົາ body motion ຂຶ້ນໄປນະ one motion ແລ້ວກໍບໍ່ມານີ້ ຄິດວ່າທາງຫຼັງເຮົານີ້ ເຮົາຢືນຂ້າງຝາເນາະ ຄິດວ່າເຮົາຢືນທາງນີ້ນະ ເຮົາຢືນຢູ່ທາງຫຼັງນີ້ ເຮົາບໍ່ຕ້ອງເອົາໄປຕ່ຳພີ້ ເຮົາຈະເອົາຂຶ້ນໄປຊື່ໆ ຈະຂຶ້ນໄປຊື່ໆ ເຮົານີ້ ຂຶ້ນໄປຊື່ໆ ເຮົາເນາະ ແຂນໄປຊື່ໆ ແລ້ວເຮົາຂຶ້ນໄປເທິງນີ້ ຄືວ່າສົມມຸດເຮົາຢືນຢູ່ທາງຫຼັງ ເຮົາເປັນຝາ ເປັນແນວໃດແນວໜຶ່ງທີ່ຕັນຢູ່ທາງຫຼັງເຮົານີ້ນະ. ໂອເຄ ເຮົາຈະບໍ່ເອົາມາຕ່ຳຝາເນາະ ເຮົາຈະຂຶ້ນໄປຊື່ໆ ເຮົາວາງແບບໃດ ເຮົາກໍຂຶ້ນໄປແບບນັ້ນໂລດ ແລ້ວເຮົາຂຶ້ນໄປແບບນີ້ ແລ້ວຄ່ອຍລົງມາ ລົງມາແລ້ວເອົາໄປເນາະ. ເຮົາຈະຕ້ອງເທີນບອດີ້ຂອງເຮົາຫັ້ນໄປ ເທີນໄປນຳ ບໍ່ໃຫ້ແອວເຮົາຢູ່ ບໍ່ໃຫ້ໂຊເດີ ບໍ່ຫັ້ນ. ແຕ່ວ່າເວລາເຮົາແບັກສະວິງນີ້ ພະຍາຍາມຍື່ນແຂນອອກໄປເນາະ ແລ້ວເຮົາກໍບໍ່ມາພີ້ ເຮົາບໍ່ມາພີ້ເດ້ ເຮົາຈະຂຶ້ນໄປຊື່ໆ ໜ້າກ້ອງນີ້ເລີຍ. ສົມມຸດເຮົາຢືນຈັ່ງຊີ້ ເຮົາກໍໄປຊື່ໆ ນີ້ໂລດ ແລ້ວກໍຂຶ້ນ ເວລາລົງເຮົາກໍເອົາມັນໄປເນາະ ແລ້ວກໍຟິນິດ ໜຶ່ງ ແລ້ວເຮົາຂຶ້ນໄປເນາະ ຂຶ້ນໄປປຸບ ເຮົາກໍສາມາດເທີນ ເທີນນີ້ ເຄລຍຢູ່ຮິບ ເຂົ້າມາອິມແພັກ ເວລາເຂົ້າມາ ບານໃຫ້ໂຕນີ້ນະເຂົ້າມາ square the club face ເຂົາເອີ້ນ square the club face ນີ້ນະ ຈະຕ້ອງພະຍາຍາມໃຫ້ມັນເຂົ້າມາແບບເກົ່າ. ເຮົາວາງຢູ່ຈັ່ງຊີ້ເນາະ ເວລາເຮົາຂຶ້ນຫັ້ນນະ ເວລາເຮົາລົງ ເຮົາກໍຕ້ອງວາງລົງແບບນີ້. ເຮົາກໍເອົາສ່ຳນີ້ສາກ່ອນເນາະ ສະເພາະມື້ນີ້ ຄລິບນີ້ກໍເປັນອັນໃດກໍຜິດພາດກໍຂໍອະໄພເນາະ. ເຮົາກໍບໍ່ໄດ້ມາສອນ ບໍ່ໄດ້ມາ coaching anything ເຮົາກໍມາຮຽນຕີໄປພ້ອມໆກັນເນາະ. ຢ່າລືມຢ່າພາດກົດໄລກົດແຊ ກົດຕິດຕາມ ແລ້ວກໍເພື່ອເປັນກຳລັງໃຈໃນຄລິບຕໍ່ໄປ. ຂໍຂອບໃຈ ບາຍ.